ສະບາຍດີ, ຂ້າພະເຈົ້າຊື່ ທະວົງ ສົງສາຂາ ຄູຄະນິດສາດປີ 4. ມື້ນີ້ຈະມາສ້າງແຕ້ມຮູບຜ່ານແວ່ນຂອງຫຼຸບ ແລະ ແວ່ນຂອງສວດ ໃນກໍລະນີວັດຖຸວາງຢູ່ແກນຕົ້ນ ໂດຍໄລຍະຂອງວັດຖຸນ້ອຍກວ່າຈຸດສຸມ. ເປັນແນວໃດ ເຮົາມາຕິດຕາມເບິ່ງນຳກັນ. ສຳລັບແວ່ນຂອງຫຼຸບ ເມື່ອເຮົາວາງວັດຖຸຢູ່ແກນຕົ້ນ ເມື່ອເຮົາວາງວັດຖຸຢູ່ແກນຕົ້ນ ໂດຍໄລຍະຂອງວັດຖຸນ້ອຍກວ່າຈຸດສຸມ, ກ່ອນອື່ນໝົດແມ່ນເຮົາຈະມາສ້າງແຕ້ມແກນສຳຮອງ ຜ່ານຈຸດເຄິ່ງກາງຂອງແວ່ນຂອງຫຼຸບ ແລ້ວຈະໄດ້ຈຸດສຸມສຳຮອງຢູ່ນີ້. ຫຼັງຈາກນັ້ນແມ່ນເຮົາຈະໃສ່ລັດສະໝີແສງຂອງວັດຖຸ A ນີ້ຂະໜານກັບແກນສຳຮອງ. ເມື່ອຮອດແວ່ນແລ້ວຈະສະທ້ອນບິນອອກໄປຜ່ານຈຸດສຸມສຳຮອງນີ້ ແລ້ວຈະໄດ້ສ່ວນແກ່ຍາວຂອງລັດສະໝີແສງສະທ້ອນມາຕັດຢູ່ທາງຫຼັງແວ່ນ ແລ້ວຈະໄດ້ຮູບລວມ A ຂີດຢູ່ນີ້. ສຳລັບແວ່ນຂອງຫຼຸບແມ່ນໝົດພຽງເທົ່ານີ້. ສຳລັບແວ່ນຂອງສວດ ກໍລະນີວັດຖຸວາງຢູ່ແກນຕົ້ນ ໂດຍໄລຍະຂອງວັດຖຸນ້ອຍກວ່າຈຸດສຸມ. ວັດຖຸວາງຢູ່ແກນຕົ້ນນີ້ ກ່ອນອື່ນໝົດແມ່ນເຮົາຈະສ້າງແກນສຳຮອງໄປຜ່ານຈຸດເຄິ່ງກາງຂອງແວ່ນຂອງສວດ ແລ້ວຈະໄດ້ຈຸດສຸມ F ສຳຮອງ. ຫຼັງຈາກນັ້ນເຮົາຈະໃສ່ລັດສະໝີແສງຂອງວັດຖຸ A ເມື່ອຮອດແວ່ນແລ້ວຈະສະທ້ອນໄປ ແລ້ວຈະໄດ້ສ່ວນແກ່ຍາວຂອງລັດສະໝີແສງສະທ້ອນໄປຜ່ານຈຸດສຸມ F ສຳຮອງນີ້ ແລ້ວຈະໄດ້ຮູບຢູ່ທາງຫຼັງແວ່ນ A ຂີດ. ສຳລັບແວ່ນຂອງສວດໝົດພຽງເທົ່ານີ້.